ພໍໃຈໂລດ. ຢ່າເອົາບຸຍມາໃສ່ ເຮົາກິນເອງເຮົາ. ເອີ ກິນ ແມ່ນບໍ່ລະ? ຢ່າເອົາບຸຍໃສ່ ຈະກິນເອງ ຈະບໍ່ຍາກແລ້ວ. ໂອ້ຍ ບັກຫ່າ ພໍບໍ່? ໄດ້ບໍ່? ຕາຍແທ້. ພໍ ກໍໄດ້ວ່ານີ້ມັນເຍອະແທ້. ໃສ່ເປັນຈັ່ງຊັ້ນເວີຍ. ໄດ້ບໍ່? ບໍ່. ກິນໃຫ້ພໍ ວ່າໃຫ້ພໍເລີຍຂ້ອຍ. ໂອ້ຍ ກິນໃຫ້ມັນແຊບ. ຮະ? ຍາກເນາະ ຢູ່ແມ່ນອີສັງຊ້ຳ. ໄປດອກ ປະໄປດູ. ຈັກມື້ແລ້ວເຮົາຊິໄປ? ແຕ່ວ່າເຫິງເຕີບເນາະ. ບໍ່ເຫິງໃດ. ໂອ້ຍ ວ່າເຫິງ. ບໍ່ແນ່ ຍັງໄປຊື້ຢູ່. ບໍ່ແນ່ ເອົາມາໃສ່ນ້ຳກິນນະ. ບໍ່ ເອົາມາໃສ່ນ້ຳກິນໂລດເດ້. ຂີ້ຄ້ານຢູ່ ເປື່ອຍຊື່ ກະພຸ້ນ ຢູ່ພຸ້ນ ໂລກໄພໄຂ້ເຈັບມັນມາ ມັນຍັງໄປຊື້ຢູ່. ຢ່າໄປເອົາ ນີ້ຈະກິນເຫັນບໍ່? ກິນນ້ຳຕານ ເອົາ ກິນເອົາອັນນີ້. ເຂົາເຈັບເຕະດ່າຂ້ອຍນີ້ ເອົາເຕະຂ້ອຍຈະໃຫ້ເຕະລະຫວາ. ມັນບໍ່ເຈັບ ໄປ ບໍ່ໄດ້ວ່າຍ້ອງໃດເນາະ. ຮະ? ໂອ້ຍ ກິນໂລດ ກິນໃຫ້ຄັກ. ເຈົ້າບໍ່ໄດ້ກິນເຂົ້າ ບໍ່ ຈະກິນແຈ່ວ. ຄັນວ່າມັນ ມາເອົາຄຸຍ ເອົາຄຸຍ ເອົາ ແຫຼະ ມັນແຊບ. ບໍ່ ຄຸຍ ຄັນມັນເຈັບນີ້ ເອົາໄປອີກ ຄັນມັນເຈັບນີ້ ໂອ້ຍ ບໍ່ມີເຈັບ. ໜາໄປໜາເນາະ. ຂ້ອຍບອກໃຫ້ຫ່ວງເລີຍ. ໂອ້ຍ ເບິ່ງຕາເຮົາ ເຊື່ອບໍ່? ກະເພາະກໍຊິ ສອງເທື່ອໄດ້ມີດຟາດນີ້. ຊຸມຢາງໄດ້ ກໍກະມົມລົງເລີຍ. ກ້ອຍຊິວາງ ຄຳຢາງ ກິນແລ້ວກິນເຂົ້າ ບໍ່ໄດ້ຜ່ານ ກິນແນວໃດ ຫ້າມເດັດຂາດ. ບໍ່ກິນແນວອື່ນເນາະ ໄປກິນກ້ວຍບໍ່ໄດ້. ກິນແຈ່ວໄດ້ກິນເຂົ້າລະຫົວ ກ້ວຍ ກະເພາະມັນຊິໜີບ ກະເພາະທີ່ມັນເຮັດເອົາ ນ້ຳຕານນີ້ມັນຊິ ກ້ວຍກໍ ໃສ່ ນ້ຳຕານກາເຟມັນເຮັດ ມີເຈົ້າ ກ້ວຍມັນຄືນ້ຳຕານ ກ້ວຍຄືນ້ຳຕານ. ຄັນຈະເຊົານີ້ ເອົາກ້ວຍໄວ້ເທົ່ານີ້ບໍ່? ຄືກັນ. ໂອ້ຍ ບໍ່ໄວ້ ກ້ວຍມັນເກືອບກະເພາະ. ເອີຍ ຈະປັ່ນ ປັ່ນເຂົ້າປັ່ນຫຍັງກໍແລ້ວໄປແລ້ວ. ມັນມີນ້ຳຕານແກະກໍດີແລ້ວ. ແສບທ້ອງນີ້ ປັ່ນເຂົ້າລົງໄປກໍແລ້ວໄປ. ຮະ? ກິນເຂົ້າ. ໂອ້ຍ ເຈົ້າປະສົບການບໍ່ທໍ່ຂ້ອຍດອກ. ຂ້ອຍພະເອກ ທ້ອງວ່າງ ບໍ່ແມ່ນພະລອງເຈົ້າແຫຼະ ຂ້ອຍພະເອກເລີຍ. ຈື່ໄວ້ ແສບທ້ອງແສບໄສ້ ຫຍັງເຮັດຫຍັງບໍ່ໄດ້ ນ້ຳຕານສອງບ່ວງ. ເພາະວ່າລຳໄສ້ນີ້ມັນຊິຕ້ອງການແບບ ເອົ້າ ໄປພຸ້ນ ເອົ້າ ພຸ້ນ ບໍ່ຄືເຮົາເດ້ເນາະ. ເອົ້າ ພຸ້ນ ຮະ ພຸ້ນ ແນະນຳດີນະ. ຮະ ຕ້ອງໄວ້ ເອົາໄວ້. ເອີ ຂ້ອຍປະສົບການຫຼາຍ ໄດ້ບໍ່ແມ່ນຫຼາຍ. ໂອ້ ຂ້ອຍລະວ່າ ເອົາຂີ້ສົດໆໄປໃສ່ໂລດ ຂີ້ໄກ່ ແຮງຕາຍແຮງເພຍ ຕາຍ ຂໍຮ້ອງ. ໂອ້ ສ່ຳໝາເລີຍ. ຕ້ອງຈູດເຜົາເນາະ. ບໍ່ຊິ ຊິບອກເຈົ້າເດີ. ລາວເຜົາແລ້ວນີ້. ເອີຍ ບໍ່ຈູດຕາຍ ເປັນເພຍ. ບໍ່ຕາຍ ບໍ່ຕາຍກໍຜີເພຍ. ຈະຊິໃສ່ຫຼາຍຕິ. ໂອ້ຍ ຜີ ຄືຊິບອກເຈົ້ານີ້ ຈັ່ງຊີ້ກໍຈະບອກເຈົ້າ ເອົາເບື້ອງນີ້ມາ ເອົາຂີ້ແກບ ເອົາ ຊິໄດ້ເນາະ ຂີ້ແກບມາໃສ່ ຈູດ ໄປເທົ່ານັ້ນກໍຢ່າອີແມ່ມັນ ເອົາຖ້ວຍໄປໃສ່ ບໍ່ໄດ້ໃສ່ປຸ໋ຍ ງາມມາແລ້ວກໍຕາມ ງາມ ງາມໂລດ. ເມຍຂ້ອຍເຮັດ ຮະ ເບິ່ງຂ້ອຍຕິ. ໂອ້ຍ ຊ່ຳນີ້ກໍສູງຂ້ອຍ. ບໍ່ ກໍເອົາພວກນີ້ ໂອ້ຍ ກະຊາຂ້ອຍນີ້ ເອົາ ໄວ້ໃຫ້ແມ່ມາແດ່ເດີ. ຈູດກະຕາມ ບໍ່ໄດ້ຈູດກະຕາມ. ເອົາຂີ້ງົວກັບຂີ້ດິນໂລດ. ພາເລີຍ ພາເລີຍ. ຢູ່ຊື່ໃດ? ໂອ້ຍ ຢູ່ເຮືອນນີ້ເພຍ ໂຕນີ້ບໍ່ໄດ້ຊື້ປຸ໋ຍມາໃສ່. ມັນອັນນັ້ນບໍ່ ມັນປົງແລ້ວບໍ່? ເຮີ້ຍ ຂ້ອຍກໍບໍ່ໄດ້ໃສ່. ແກະບັກຖົ່ວບັກກຸນມາກິນນີ້ ເບິດບໍ່ເບິດເລີຍ. ໄປ ໄປ ມາໂລດ ເບິດ ບໍ່ໄດ້ບານ ບໍ່ໄດ້ມີເຄມີແລ້ວ ກິນສະບາຍໂລດ. ແມ່ນບໍ່ວະ? ຖາມເມຍຂ້ອຍຈັ່ງໃດ ຖາມ ເມຍເຈົ້າບໍ່? ເອີ ເມຍຂ້ອຍ ຄັນໄດ້ສີດຢາສີດບາດຄືເຂົາເຮັດ. ໂອ້ຍ ຂ້ອຍບໍ່ໄດ້ສີດ ຂ້ອຍບໍ່ໄດ້ສີດຄືກັນ. ຂີ້ໄກ່ຂ້ອຍມື້ລະສອບຍັງອອກບໍ່ເບິດ. ໂອ້ຍ ບໍ່ຄຸຍ ເວົ້າໃຫຍ່ຊື່ໆ. ແມ່ນ ໆ ເອີ ເວົ້າວ່າ ໂອ້ຍ ຢ່າສຸມໂລດ ຢ່າຊິວ່າ ໂອ້ຍ ມັນເບິດໂຄຕາ. ບໍ່ແມ່ນ ສຸມມັນໄໝ້ເບິດໂລດ. ໃຫ້ມັນພຸ່ນໂລດ ເອົາມາເທລົງ. ໂອ້ຍ ປຸ໋ຍຍັງບໍ່ປານ. ມີບໍ່? ເມຍຂ້ອຍໃສ່ໃຫ້ບໍ່? ເອີ. ຂີ້ໄກ່ຢູ່ໃນລົກກະ ເອົາຄືວ່າຈັກກໍມາລົດເຂັນໜຶ່ງ ໂອ້ຍ ໃສ່ດິນກະຊາ ຊາບໍ່ໄດ້ ກ່ອນຊິໄດ້ປູກພວກເຈົ້າ ບັກພິກຂ້ອຍນະ ເປັນແມງ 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 ຄືຊິໄປອີກແລ້ວ ໄປອີກແລ້ວຫັ້ນລະ ເປັນແມງ ຫ້າວໂລດ ແມງມັນຊິເກີດມານຳໄກ່ ໂຄດແມ່ມັນຍັງວ່າ ໄອ້ບໍ່ ບໍ່ໄດ້ ບໍ່ ເປື່ອຍຕາຍເບິດ ເອີ ເປື່ອຍ ເຮັດບາດດຽວພໍໂລດ ເອີ ເຮົາຈະຈູດເດີ ໂຄດພຸ້ນລູກຢ່າໃສ່ຮ້າຍ ນະ ບາດດຽວແລ້ວນະ ງົວງາມເນາະ ຂ້ອຍຈະສັດ ງາມບໍ່ງົວ ເອີ ງາມ ຂ້ອຍຢູ່ພໍໂລດ ເຕັມບາດດຽວ ໄດ້ ປະມານ 200 ປາຍແລ້ວ ກິນແນວໝົດ ເຈົ້າວ່າ ໄທເອົາອັນນັ້ນນຸ່ງກາເຟ ເປັນໃສ່ເຈົ້ານຸ່ງກາເຟ ມາເຮືອກໍຈະແຕກ ຈະເຊື່ອຂ້ອຍບໍ່? ເສື້ອງາມເນາະ ເສື້ອ ຮະ ເອີ ນຸ່ງແຕ່ວານນີ້ບໍ່? ບໍ່ ເຮົາກໍນຸ່ງນີ້ ເຮົາຕູ້ຜາລາເວົ້າ ໄດ້ຖົງມາໃສ່ຖົງພາຍ ຮະ ຖົງພາຍ ເຈົ້າເພິ່ນບໍ່ຫາຊື້ ໂອ້ ຄັກເນາະ ເອົາມາແຕ່ໃສ ຊື້ເທົ່າໃດລະ? ເອົາມາ 2.8 ລ້ານ ໂອ້ ແຕ່ກະເປົາ 130,000 ແລ້ວ ບ່າວເອີຍ ທຳມະດາເດີ ມາເຫັນ ເຊີນໄອ້ຍາຍສະປາ ໃສ່ເພິ່ນວ່າ ເຈົ້າມາໃສ່ ພຸ້ນ ບໍ່ໄດ້ປາກກໍບໍ່ປາກ ຄູນ 10 ມັນຕະຫຼອກກະເທີະກິນ 110,000